ພາເຂົ້າໃນເມືອງເດີທຸກຄົນມື້ນີ້. ພໍດີວ່າເຂົ້າມາຄລີນິກແຂ້ວເນາະ ກໍເລີຍຖືໂອກາດມາເລາະຊື້ແນວກິນກັບບ້ານເລີຍ. ນີ້ແມ່ນຕະຫຼາດນ້ອຍເດີທຸກຄົນ ຕະຫຼາດສາມັກຄີໄຊ ແຂວງສະຫວັນນະເຂດເນາະ. ມາຫາເລາະຊື້ແນວກິນ ຄວາມຄິດນະວ່າຊິມາຫາເລາະຊື້ແນວກິນ. ມາເບິ່ງນຳກັນວ່າຊິໄດ້ຫຍັງທຸກຄົນ. ເຄື່ອງຂາຍກໍຫຼາຍເນາະ ມີຄົບເບິດທຸກສິ່ງທຸກຢ່າງ ເຫັດອີ່ຫຍັງກໍຫຼາຍທຸກຄົນ ເພາະວ່າລະດູນີ້ເປັນລະດູເຫັດເນາະ. ມີເຫັດ ມີແມງແຄງ ມີທັງແມງແຄງນ້ອຍ ແມງແຄງໃຫຍ່ ແມງແຄງຈິກຫັ້ນນະ. ເຫັດກໍຫຼາຍ ຫຼາຍ ໄປໂຊນໃດກໍມີແຕ່ເຫັດ ເຫັດຄືວ່າຫຼາຍເລີຍນະທຸກຄົນ. ແລ້ວກໍມີຜັກບວກຜັກຫວານ ມີໝາກໄມ້ອີ່ຫຍັງຄົບຊຸດ ໝາກໄມ້ອີ່ຫຍັງກໍມີຄົບເບິດເລີຍ. ແລະເຫັດໄຂ່ກໍງາມໆ ເຫັດໄຂ່ ເຫັດປວກ. ລະດູນີ້ຖືວ່າເປັນລະດູເຫັດເນາະ ແລ້ວກໍມີເບິດຄູ່ເຫັດ ອອກເບິດທຸກເຫັດໄດ໋ດຽວນີ້. ຫັ້ນເດ ແມງແຄງກໍງາມໆ ມີທັງແມງແຄງຈິກ ແລ້ວກໍແມງແຄງຄໍກໍມີ ແມງແຄງຄໍກໍເຫັນ. ເຫັດກໍຄືເປັນກະຊາມໃຫຍ່ໆ ໃຫຍ່ໆ ນັ້ນເລີຍໂລດທຸກຄົນ. ຄືເພິ່ນລ້າງໃຫ້ລຽບຮ້ອຍເນາະ ລ້າງໃຫ້ລຽບຮ້ອຍ ບໍ່ມີດິນບໍ່ມີຫຍັງ ກ້ຽງກ້ອຍຊໍ້ຢູ່ ງາມໆ. ເຫັດລະຫອກ ເຫັດລະໂງກກໍມີເບິດເດ ຫຼາຍທຸກຄົນ. ຖ້າວ່າໃຜມາເລາະມາທ່ຽວສະຫວັນນະເຂດນະ ມາແວ່ເບິ່ງໄດ້ເນາະ ຕະຫຼາດສາມັກຄີໄຊ ເຊິ່ງມັນຊິເປັນຕະຫຼາດແລງທຸກຄົນ. ທຸລຽນກໍຫຼາຍໆ ມີແຕ່ໜ່ວຍໃຫຍ່ໆ ຫອມໆເດ. ມີທັງແບບເປັນໝາກ ແລ້ວກໍແບບທີ່ວ່າເພິ່ນປອກຂາຍເນາະ ມັກແບບໃດເອົາແບບນັ້ນເດ. ຫຼາຍສິ່ງຫຼາຍຢ່າງ ແລ້ວກໍພາກັນມາແວະຊື້ອັນ ໄດ້ໝີ່ທຸກຄົນ ຂົ້ວໝີ່ ໄດ້ໝີ່ 10 ພັນ. ແຕ່ວ່າຂ້ອຍຫັ້ນບໍ່ເຄີຍກິນຮ້ານລາວເນາະ ແຕ່ວ່າຂ້ອຍກໍລອງຊື້ເບິ່ງເລີຍ. ຕອນຍ່າງມາອີກຮ້ານໜຶ່ງເລີຍເຫັນຫັ້ນນະທຸກຄົນ ເພາະວ່າແມ່ໃຫຍ່ນີ້ນັ້ນ ຂ້ອຍເຄີຍກິນນຳລາວຕັ້ງແຕ່ຄາວຂ້ອຍຮຽນຢູ່ອັນມະຫາໄລເນາະ ຮຽນຢູ່ ມຂ ກໍເລີຍເຫັນລາວ ກໍເລີຍຊື້ຊ່ອຍລາວອີກເປັນ 20 ພັນທຸກຄົນ ທີ່ວ່າຊື້ໝີ່ໄປຫັ້ນນະ. ຂ້ອຍຫາເປັນຄົນທີ່ແບບວ່າເຄີຍກິນນຳໃຜແລ້ວຈະມັກກິນນຳຄົນນັ້ນຫັ້ນນະ ເພາະວ່າລົດຊາດລາວກໍເປັນລົດຊາດດັ້ງເດີມ ແບບວ່າທີ່ເຮົາເຄີຍກິນຫັ້ນເນາະ ເປັນລົດຊາດທີ່ເຮົາມັກຫັ້ນນະ. ມີເບິດທຸກສິ່ງທຸກຢ່າງທຸກຄົນ ຄົນກໍຫຼາຍໆ ຄົນເລາະນັ້ນກໍຫຼາຍໆ ຈົນແໜ້ນກັນ ໃຫ້ວ່າຊັ້ນໄປ. ຂ້ອຍກໍມາກັນສອງຄົນເນາະ ມາກັບນ້ອງສາວ ພານ້ອງສາວມາຕັດ ອັນ ເຂົາຮ້ອງຫຍັງ ຕັດໄໝຫັ້ນນະທຸກຄົນ ທີ່ວ່າຫຍິບຫັ້ນນະ. ແລະຫຼັງຈາກນັ້ນກໍພາກັນມາເລາະຫັ້ນນະທຸກຄົນ. ເຫັດໄຂ່ນີ້ເປັນຕາຢາກປົ່ນຄືພຽງນີ້ ປົ່ນຊິເຜັດໆຈັກໜ່ອຍເນາະ ໃຫ້ວ່າແຊບໂລດແລ້ວ. ອາຫານບ້ານເຮົາເນາະ ໜຶ້ງເຂົ້າຮ້ອນໆ ກິນກັບປົ່ນເຫັດ ໂອ້ຍ ຄັກປານຫຍັງ. ຜັກຫຍ້າຂ້າຫຸ່ນອີ່ຫຍັງກໍມີເບິດທຸກຄົນ. ບັນຍາກາດກໍຊິປະມານນີ້ເນາະ ຕອນຂ້ອຍໄປຊິເປັນເວລາປະມານ 4 ໂມງປາຍແລ້ວລະທຸກຄົນ ປະມານ 4 ໂມງເຄິ່ງ ທີ່ວ່າຕອນຂ້ອຍໄປເນາະ. ກໍມີຄົບເບິດທຸກສິ່ງທຸກຢ່າງ ໄຂ່ອີ່ຫຍັງກໍຄົບເບິດ ປູປານານ້ຳອີ່ຫຍັງກໍມີເບິດທຸກສິ່ງທຸກຢ່າງເດທຸກຄົນ. ໃຜຢາກມາເລາະກໍມາເລາະໄດ້ເນາະ ຕະຫຼາດສາມັກຄີໄຊ. ລາຄາກໍບໍ່ແພງທຸກຄົນ ລາຄາກໍຖືວ່າຈັບຕ້ອງໄດ້ເນາະ ບໍ່ແພງ ສາມາດຊື້ຈ່າຍອີ່ຫຍັງໄດ້ສະບາຍ ບໍ່ຖືຂັ້ນວ່າແພງເກີນໄປ ລາຄາກໍປົກກະຕິ. ກໍພາກັນເລາະ ເລາະ ເລາະມາທາງນີ້ເດທຸກຄົນ. ໂຊນທາງນີ້ຄົນຊິບໍ່ຫຼາຍປານໃດ ສ່ວນຫຼາຍຄົນຊິໄປຢູ່ທາງເຫັດທາງອັນນັ້ນເນາະ ສ່ວນຫຼາຍ. ກໍຊິປະມານນີ້. ສຸດທ້າຍກໍຝາກທຸກຄົນກົດໄລກົດແຊເປັນກຳລັງໃຈໃຫ້ແດ່ເດີທຸກຄົນ. ຝາກກົດໄລກົດແຊກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ແດ່. ຂອບໃຈ.